ວັນທີ 23 ເມສາ 2025 ນີ້ ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວພ້ອມຄະນະ ໄດ້ຈັດຕັ້ງຊີ້ນຳນຳພາກ້ອນກຳລັງສວນສະໜາມກອງທັບປະຊາຊົນລາວ ສືບຕໍ່ຮ່ຳຮຽນຝຶກແອບສວນສະໜາມ. ເຖິງວ່າສະພາບອາກາດຈະຮ້ອນອົບເອົ້າ, ແຕ່ກ້ອນກຳລັງສວນສະໜາມກອງທັບປະຊາຊົນລາວກໍອົດທົນ, ບຸກບືນ, ຫ້າວຫັນ. ທັງນີ້ກໍເພື່ອເປັນການຮັບປະກັນຄວາມພ້ອມໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີທີ່ຈະມາເຖິງນີ້ ໃຫ້ໄດ້ຮັບໝາກຜົນສູງຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ພາຍຫຼັງທີ່ວ່າພວກເຮົາໄດ້ຮັບຄຳສັ່ງຂອງລັດຖະມົນຕີກະຊວງຕ່າງປະເທດ ກໍຄືກົມໃຫຍ່ເສນາທິການກອງທັບ, ກົມອົບຮົມສູ້ຮົບ, ພວກເຮົາກໍໄດ້ເອີ້ນຄະນະເຂົ້າມາເຊື່ອມຊຶມ ເພື່ອວ່າກະກຽມປະຕິບັດຕາມແຜນການຂັ້ນເທິງມອບໃຫ້. ອັນໜຶ່ງ ພວກເຮົາຖືວ່າໄດ້ກະກຽມຄັດເລືອກບຸກຄະລາກອນໃຫ້ໄດ້ມາດຕະຖານຕາມຄາດໝາຍທີ່ຂັ້ນເທິງໄດ້ກຳນົດໃຫ້ ເພື່ອຈະເຂົ້າສວນສະໜາມ. ຈາກນັ້ນມາ ຖືວ່າພວກເຮົາກໍໄດ້ມອບໝາຍແຕ່ງຕັ້ງອະນຸກຳມະການຮັບຜິດຊອບ, ມອບໝາຍແຕ່ລະພາກສ່ວນຮັບຜິດຊອບຊີ້ນຳກຳລັງຫັດແອບເນາະ ແລະ ຜ່ານການຫັດແອບຢູ່ເບື້ອງລາວເນາະ ໄລຍະທີໜຶ່ງ ພວກເຮົາໄດ້ຫັດແອບເລີ່ມຈາກວັນທີ 1 ເດືອນ 4 ຈົນເຖິງວັນທີ 17 ເນາະ ເປັນເວລາ 10 ກວ່າວັນ. ແລະ ໃນຫັ້ນກຳລັງຄົນເຂົ້າຮ່ວມນີ້ ພວກເຮົາຄັດເລືອກຖືວ່າທັງໝົດ ແລະ ມີກຳລັງຢູ່ 121 ສະຫາຍເນາະ ເຂົ້າຮ່ວມສວນສະໜາມຄັ້ງນີ້. ຝຶກກຳລັງກາຍແຕ່ລະສະຫາຍ ຖືວ່າໃຫ້ມີຄວາມພ້ອມ, ຄັດເລືອກໃຫ້ໄດ້ຕາມມາດຕະຖານ. ແລະ ບັນຫາທີສອງນີ້ ເວົ້າເລື່ອງຄວາມພ້ອມ ແລະ ຜ່ານການຄັດເລືອກ, ຝຶກ, ທົດລອງ ເຫັນວ່າອ້າຍນ້ອງຂອງກອງທັບປະຊາຊົນລາວເຮົານີ້ ທີ່ຈະເຂົ້າຮ່ວມສວນສະໜາມໃນຄັ້ງນີ້ນີ້ ຖືວ່າມີຄວາມພ້ອມຫັ້ນແຫຼະເນາະ ທັງກຳລັງກາຍ, ສຸຂະພາບຕ່າງໆ, ການປະກອບຕ່າງໆ ຖືວ່າພວກເຮົາກໍໄດ້ນຳໃຊ້ອີງຕາມຂັ້ນເທິງໄດ້ເບີກຈ່າຍໃຫ້ ຖືວ່າພຽງພໍຫັ້ນແຫຼະເນາະ. ການຝຶກຊ້ອມຢູ່ພຸ້ນກໍຖືວ່າໄດ້ຮັບຜົນດີເນາະ ໄດ້ຕາມຄາດໝາຍທີ່ຂັ້ນເທິງຢາກໄດ້. ໃນນັ້ນກໍຖືວ່າມີທາງຄະນະພັກກະຊວງ ກໍຄືກົມໃຫຍ່ເສນາທິການກອງທັບ ໄດ້ລົງຕິດຕາມໃກ້ຊິດ ແລະ ໃຫ້ຄຳໂອ້ລົມແນະນຳຕັກເຕືອນໃນເວລາຝຶກຊ້ອມ. ແລະ ຈາກນັ້ນກໍມີບັນດາສະຫາຍອະນຸກຳມະການຈາກກົມອົບຮົມສູ້ຮົບ ໄດ້ລົງກະຖິຕິແທດແຕ່ລະວັນ ເພື່ອວ່າຫັດແອບຕິດຕາມຕະຫຼອດໄລຍະ 17 ວັນເນາະ. ໄລຍະທີສອງ ທີ່ເດີນທາງຈາກປະເທດລາວເຂົ້າສູ່ປະເທດ ສສ ຫວຽດນາມ ເດີນທາງມາຫັ້ນກໍຖືວ່າມີຄວາມປອດໄພແລ້ວເນາະ ຖືວ່າໄດ້ເປັນຜູ້ຮັບປະກັນ ກໍແມ່ນທາງເທິງເປັນຜູ້ຮັບປະກັນພາຫະນະຂົນສົ່ງ ວັດຖຸຮັບໃຊ້ ອັນນີ້ຖືວ່າພຽງພໍຫັ້ນແຫຼະເນາະ. ໄລຍະທີສາມ ທີ່ພວກເຮົາມາຝຶກແອບຢູ່ປະເທດ ສສ ຫວຽດນາມນີ້ ກໍຖືວ່າທຸກສິ່ງຢ່າງ ຖືວ່າຫວຽດນາມເຂົາເຈົ້າກໍໄດ້ກຳນົດໄປຕາມແຜນຂອງຫັດແອບເຂົາເຈົ້າ ແລະ ສະຖານທີ່ພັກເຊົາ ການກິນຢູ່ ວັດຖຸຮັບປະກັນນີ້ ເຂົາເຈົ້າກໍໄດ້ຮັບປະກັນໃຫ້ເຮົາຈຳນວນໜຶ່ງຫຼາຍ ແລະ ພິເສດກໍແມ່ນວ່າເວົ້າເລື່ອງວັດຖຸປັດໄຈ ໃນຜ່ານມານີ້ກໍມີຫຼາຍຄະນະທີ່ໄດ້ມາຊຸກຍູ້ ເຮັດໃຫ້ກຳລັງສວນສະໜາມຂອງພວກເຮົານີ້ ມີກຳລັງຈິດກຳລັງໃຈ ມີຄວາມພ້ອມໃນການເຮັດໜ້າທີ່ໃນວັນສະເຫຼີມສະຫຼອງຄົບຮອບ 50 ປີໃນຄັ້ງນີ້. ຖືວ່າພວກເຮົາກໍໄດ້ປະຕິບັດຕາມຄຳສັ່ງໃນແຕ່ລະວັນ, ໂດຍສະເພາະກໍຄືການຝຶກແອບຮ່ຳຮຽນ. ຖືວ່າພວກເຮົາໄດ້ເລີ່ມຕົ້ນຈາກຫັດແອບ ຈາກທ່າ ແລະ ເຕັກນິກຂອງບຸກຄົນ, ການເຄື່ອນເໜັງແຕ່ລະຈັງຫວະ ເພື່ອໃຫ້ມັນສອດຄ່ອງ ແລະ ຖືກຕ້ອງຕາມລະບຽບຮູບແຖວ. ຖືວ່າພວກເຮົາເນັ້ນໃສ່ລະບຽບບຸກຄົນ ແລະ ການປະກອບທີ່ຂັ້ນເທິງໄດ້ເບີກຈ່າຍໃຫ້ມັນຖືກ. ໃນການຮ່ຳຮຽນ ພວກເຮົາຖືວ່າໄດ້ເນັ້ນໃສ່ບັນດາຈັງຫວະໃນການເຄື່ອນເໜັງ ທຸກສະຫາຍຖືວ່າມີຄວາມເຂັ້ມແຂງ ແລະ ມີຄວາມຊ່ຽວຊານທາງດ້ານການຝຶກແອບຮ່ຳຮຽນເນາະ. ໂດຍພື້ນຖານ ຖືວ່າພວກເຮົາກໍໄດ້ຝຶກແອບກັນກ່ອນມາແລ້ວເນາະ ເພື່ອມາຮັບໃຊ້ໃນການຝຶກແອບໃນຄັ້ງນີ້. ພວກເຮົາຖືວ່າສຸດທີ່ດີໃຈເນາະ ແລະ ຕິຄວາມຊົມຊື່ນທີ່ມີການປະກອບສ່ວນທີ່ເຂົ້າຮ່ວມໃນບັ້ນສະເຫຼີມສະຫຼອງວັນຄົບຮອບ 50 ປີຂອງ ສສ ຫວຽດນາມ. ຖືວ່າພວກເຮົາກໍຈະເຮັດສຸດຄວາມສາມາດຂອງພວກເຮົາໃຫ້ໄດ້ຕາມຂັ້ນເທິງຕ້ອງການ.